ສະບາຍດີ, ເຮົາຈະມາເວົ້າເຖິງຜົນຮ້າຍ ຫຼື ຜົນກະທົບທີ່ປະຊາຊົນລາວທຸກຄົນຈະໄດ້ຮັບຈາກສວນຂອງນາຍທຶນຕ່າງປະເທດ. ປັດຈຸບັນມີສວນຂອງນັກລົງທຶນຕ່າງປະເທດທີ່ເຂົາເຫັນໂອກາດມາລົງທຶນຢູ່ລາວເຮົາຫຼາຍສິບ ຫຼາຍພັນເຮັກຕາ. ມີທັງສວນກ້ວຍ, ສວນທຸລຽນ, ສວນຢາງພາລາ, ສວນໝາກໄມ້ຕ່າງໆນານາໃນທົ່ວປະເທດ. ຜົນຮ້າຍ ແລະ ຜົນກະທົບທີ່ຄົນລາວທຸກຄົນໄດ້ຮັບຄືສານເຄມີປົນເປື້ອນລົງໃນແມ່ນ້ຳ, ນ້ຳງື່ມ, ນ້ຳຂອງ ເປັນຕົ້ນ, ປົນເປື້ອນໃນສັດນ້ຳທີ່ປະຊາຊົນທຸກຄົນກິນເປັນອາຫານ. ເຊິ່ງສານເຄມີກັບການກະເສດມັນເປັນເລື່ອງຄູ່ກັນ, ຖ້າເຮົາຮູ້ນຳໃຊ້ ມັນກໍບໍ່ມີຜົນກະທົບຫຼາຍ. ປະເທດທີ່ພັດທະນາເຂົາເຈົ້າລ້ວນນຳໃຊ້ສານເຄມີໃນດ້ານການກະເສດ, ແຕ່ນາຍທຶນເຫຼົ່ານີ້ເຂົາບໍ່ສົນ, ບໍ່ໃຫ້ຄວາມຮູ້ແກ່ລູກຈ້າງທີ່ເປັນຄົນລາວເຮົາ. ຄົນທີ່ໄດ້ຮັບຜົນກະທົບໂດຍຕົງຄືລູກຈ້າງຄົນລາວທີ່ຢູ່ໃນສວນເປັນຫຼາຍຮ້ອຍຫຼາຍພັນຄອບຄົວ, ເຊິ່ງເຮົາຈະເຫັນຕາມຂ່າວຢູ່ເລື້ອຍໆ ມີຄົນລາວຕາຍຢູ່ສວນນາຍທຶນຈາກການໃຊ້ສານເຄມີ. ຄົນເຫຼົ່ານີ້ເຊິ່ງເຮົາຈະເຫັນໃນຄລິບ ມີເດັກນ້ອຍ, ຜູ້ໃຫຍ່ ຢູ່ເປັນຄອບຄົວ. ຜົນກະທົບໄລຍະຍາວອາດຈະເປັນພະຍາດມະເຮັງ ແລະ ພະຍາດອື່ນໆ, ເຊິ່ງເງິນຄ່າຈ້າງທີ່ໄດ້ມາຈະບໍ່ຄຸ້ມຄ່າ, ບໍ່ພໍຮັກສາ. ນອກນັ້ນຍັງມີຜົນເສຍຫຼາຍຢ່າງຕໍ່ປະຊາຊົນໃກ້ຄຽງ ແລະ ສະພາບແວດລ້ອມຂອງປະເທດລາວເຮົາ. ເຊິ່ງຄວາມຮູ້ດ້ານເຕັກໂນໂລຢີ ຂ້ອຍສູ້ທ່ານ ອີລອນ ມັສ ທ່ານ ບິວ ເກດ ບໍ່ໄດ້. ຄວາມຮູ້ດ້ານການທະນາຄານ, ດ້ານການເງິນ, ຂ້ອຍສູ້ທ່ານ ພົງສະຫວັນ, ທ່ານ ພູວົງ ພະມີສິດ ບໍ່ໄດ້. ແຕ່ຄວາມຮູ້ດ້ານການກະເສດ, ຂ້ອຍບໍ່ແພ້ທ່ານເຫຼົ່ານີ້ແນ່ນອນ. ຂໍໂອກາດໃຫ້ຂ້ອຍ, ໃຫ້ບໍລິສັດແຫ່ງນີ້. ຄົນຕ່າງປະເທດເຂົາຍັງເຫັນໂອກາດຈາກແຜ່ນດິນລາວເຮົາ, ຂົນເງິນຫຼາຍພັນລ້ານໂດລາເຂົ້າມາລົງທຶນໃນດ້ານການກະເສດ. ຂ້ອຍຈະເຮັດໃຫ້ເງິນທີ່ທ່ານມາລົງທຶນໃນບໍລິສັດນີ້ງອກງາມ ແລະ ຕອບແທນຄືນໃຫ້ທ່ານນັກລົງທຶນເປັນຮ້ອຍເປັນພັນເທົ່າທີ່ລົງທຶນມາ. ຊັບສິນ ແລະ ງົບປະມານທັງໝົດຂອງບໍລິສັດແມ່ນມອບໃຫ້ທ່ານນັກລົງທຶນເປັນຜູ້ບໍລິຫານ. ຖ້າປະຊາຊົນມີຄວາມຮູ້, ມີລາຍໄດ້ຈາກການກະເສດຫຼາຍກວ່າການເຮັດລູກຈ້າງ, ເຂົາເຈົ້າກໍມີຄວາມຫວງແຫນໃນດິນດອນຂອງເຂົາເຈົ້າ, ບໍ່ໃຫ້ນັກລົງທຶນເຊົ່າ. ສານປົນເປື້ອນ, ສານເຄມີກໍຈະຄ່ອຍໆຫຼຸດລົງໃນແຫຼ່ງນ້ຳ, ໃນສິ່ງແວດລ້ອມຂອງປະເທດເຮົາ ແລະ ດ້ານອື່ນໆກໍຈະດີຂຶ້ນ. ສົນໃຈໂທ ແລະ ວອດແອັບ 02099297999. ຢາກຮູ້ລາຍລະອຽດປະຫວັດຂອງຂ້ອຍໃຫ້ຫຼາຍຂຶ້ນຕື່ມ, ເບິ່ງຢູ່ຄລິບຖັດໄປ. ຝາກຂໍໃຫ້ທຸກຄົນກົດໄລ້ ກົດແຊ ທຸກຄລິບວິດີໂອ ເພື່ອໃຫ້ນັກລົງທຶນ, ຜູ້ໃຈບຸນ, ຜູ້ຢາກຊ່ວຍສັງຄົມໄດ້ເຫັນ, ໄດ້ຮູ້. ຂໍຂອບໃຈ.